ເປັນທາງການ, ກົມໃຫຍ່ເຕັກນິກການທະຫານ, ໜຶ່ງໃນວຽກງານສຳຄັນແຖວໜ້າກອງທັບ. ທ່ານຜູ້ຊົມ, ກົມໃຫຍ່ເຕັກນິກກອງທັບໄດ້ຮັບການສ້າງຕັ້ງຂຶ້ນໃນວັນທີ 23 ມິຖຸນາ 2014 ມີພາລະບົດບາດເປັນເສນາທິການໃຫ້ກະຊວງປ້ອງກັນປະເທດ ທາງດ້ານວຽກງານຮັບປະກັນທາງດ້ານເຕັກນິກ, ພາຫະນະອາວຸດຍຸດໂທປະກອນ ແລະ ວຽກງານອຸດສາຫະກຳປ້ອງກັນຊາດ, ວຽກງານອື່ນໆທີ່ສຳຄັນ ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ມື້ນີ້ທີມງານລາຍການຫວນຄືນມູນເຊື້ອ ໄດ້ມີໂອກາດລົງມາເຄື່ອນໄຫວສຳພາດທ່ານ ພົນຈັດຕະວາ ຄຳສິງ ລືເດດສົມບັດ ຮອງຫົວໜ້າກົມໃຫຍ່ເຕັກນິກກອງທັບ. ສະບາຍດີ. ເຈົ້າ, ຮຽນຖາມທ່ານເຖິງພາລະບົດບາດໜ້າທີ່ຫຼັກຂອງກົມໃຫຍ່ເຕັກນິກກອງທັບຂອງພວກເຮົາມີຄືແນວໃດເຈົ້າ? ເຈົ້າ, ຂໍຂອບໃຈ. ສະບາຍດີບັນດາທ່ານທີ່ເຄົາລົບນັບຖືຢ່າງສູງ. ຂ້າພະເຈົ້າ ພົນຈັດຕະວາ ຄຳສິງ ລືເດດສົມບັດ ເຈົ້າ. ຄະນະປະຈຳພັກກົມໃຫຍ່, ຮອງຫົວໜ້າກົມໃຫຍ່ເຕັກນິກກອງທັບ, ມີຄວາມຮູ້ສຶກເປັນກຽດຢ່າງສູງທີ່ໄດ້ຕາງໜ້າຄະນະພັກ, ຄະນະບັນຊາກົມໃຫຍ່ ເຈົ້າ. ພະນັກງານນັກຮົບທົ່ວຂະແໜງການເຕັກນິກ ລາຍງານຜົນສຳເລັດໃນການຈັດຕັ້ງຊີ້ນຳນຳພາວຽກງານເຕັກນິກອຸດສາຫະກຳປ້ອງກັນຊາດໃນມື້ນີ້. ເຈົ້າ. ບັນດາທ່ານທີ່ເຄົາລົບ, ກົມໃຫຍ່ເຕັກນິກກອງທັບແມ່ນອົງການຈັດຕັ້ງໜຶ່ງທີ່ນອນໃນໂຄງປະກອບການຈັດຕັ້ງຂອງກະຊວງປ້ອງກັນປະເທດ, ໄດ້ຮັບການສ້າງຕັ້ງຂຶ້ນຕາມລຳດັບຂອງນາຍົກລັດຖະມົນຕີ ສະບັບເລກທີ 35/ນຍ ລົງວັນທີ 28 ມັງກອນ ປີ 2014 ເຈົ້າ. ແລະ ໄດ້ປະກາດສ້າງຕັ້ງເປັນທາງການໃນວັນທີ 23 ມິຖຸນາ 2014 ປະກອບມີຫົກກົມວິຊາສະເພາະ ແລະ ສາມຫ້ອງການທີ່ເປັນເສນາທິການໃຫ້ອົງການກົມໃຫຍ່ເຕັກນິກ. ກົມໃຫຍ່ເຕັກນິກແມ່ນອົງການການນຳສູງສຸດດ້ານວຽກງານເຕັກນິກອຸດສາຫະກຳປ້ອງກັນຊາດ. ເຈົ້າ. ມີພາລະບົດບາດເປັນເສນາທິການດ້ານວຽກງານເຕັກນິກ ໃຫ້ຄະນະພັກກະຊວງລັດຖະມົນຕີ, ຄະນະລັດຖະມົນຕີກະຊວງປ້ອງກັນປະເທດໂດຍກົງ. ອີງຕາມພາລະບົດບາດໜ້າທີ່ຂອງຕົນ ນັບແຕ່ມື້ໄດ້ຮັບການສ້າງຕັ້ງ ປະກາດເປັນທາງການ, ຄະນະພັກ, ຄະນະບັນຊາໄດ້ຈັດຕັ້ງເຄື່ອນໄຫວຮັບໜ້າທີ່ດ້ວຍຄວາມຮັບຜິດຊອບສູງ. ເຈົ້າ. ພາຍໃຕ້ການຊີ້ນຳບັນຊານຳພາຂອງຄະນະພັກກະຊວງປ້ອງກັນປະເທດ ມີຜົນງານຫຼາຍດ້ານ ເຊິ່ງສະແດງອອກດັ່ງນີ້. ໜຶ່ງ, ວຽກງານປັບປຸງການຈັດຕັ້ງ ແລະ ວຽກງານຮັບປະກັນການປະກອບ ເອົາໃຈໃສ່ປັບປຸງແຕ່ຂັ້ນອົງການລົງຮອດກົມກອງທ້ອງຖິ່ນ ຕາມການອະນຸມັດຂອງກະຊວງປ້ອງກັນປະເທດ ກໍຄືກົມໃຫຍ່ເສນາທິການກອງທັບ. ເຈົ້າ. ສອງ, ວຽກງານຮັບປະກັນເຕັກນິກ ຄະນະພັກ, ຄະນະບັນຊາກົມໃຫຍ່ເຕັກນິກພວກເຮົາ ເວລາໃດກໍເປັນເຈົ້າການຊີ້ນຳນຳພາ ບັນຊາບັນດາກົມກອງທີ່ຂຶ້ນກັບກົມໃຫຍ່ ເອົາໃຈໃສ່ຈັດຕັ້ງປະຕິບັດວຽກງານຮັບປະກັນເຕັກນິກເປັນປະຈຳ. ມີຫຼາຍວຽກທີ່ສຳເລັດຕາມແຜນການ ແລະ ພວມສືບຕໍ່ ເຊັ່ນ ຈັດຕັ້ງກຳລັງຮັບປະກັນເຕັກນິກໃຫ້ພາຫະນະອາວຸດຍຸດໂທປະກອນເຕັກນິກເຂົ້າຮ່ວມສວນສະໜາມສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີສຳເລັດ. ເຈົ້າ. ສ້ອມແປງຟື້ນຟູລົດຖັງຫຸ້ມເກາະສຳເລັດຕາມແຜນການ. ສົມທົບບັນດາກົມກອງບົວລະບັດປົກປັກຮັກສາພາຫະນະອາວຸດຍຸດໂທປະກອນເຕັກນິກຢູ່ບັນດາກອງພັນໃຫຍ່. ໃນນີ້ໄດ້ສຸມໃສ່ພາຫະນະທີ່ປະກອບມາດົນ ແລະ ພາຫະນະທີ່ປະກອບມາໃໝ່ຈາກປະເທດເພື່ອນມິດຍຸດທະສາດຊ່ວຍເຫຼືອ. ຊີ້ນຳນຳໃຊ້ ແລະ ຝຶກແອບຍິງໂດຣນຢູ່ພາກສະໜາມ, ສ້ອມແປງລົດຖັງຫຸ້ມເກາະ, ລົດສ່ອງແສງ ຮ່ວມກັບຊ່ຽວຊານຣັດເຊຍ ສຳເລັດຕາມແຜນການ. ສຳເລັດການເປີດນຳໃຊ້ອູ່ສ້ອມແປງລົດຢູ່ໂຮງງານມິດຕະພາບລາວ-ຫວຽດນາມ, ໂຮງງານສ້ອມແປງລົດເຮືອ ແລະ ອູ່ສ້ອມແປງກອງພົນທະຫານຮາບທີ 4. ຊີ້ນຳກຳລັງຫຼວງ, ກຳລັງທ້ອງຖິ່ນ ຈັດຕັ້ງປະຕິບັດລະບອບບົວລະບັດສ້ອມແປງພາຫະນະອາວຸດຍຸດໂທປະກອນເຕັກນິກທີ່ມີໃນການປະກອບ, ພ້ອມທັງຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ສູ້ຮົບທັນເວລາ. ເປັນເຈົ້າການຊີ້ນຳບັນດາໂຮງງານສ້ອມແປງພາຫະນະອາວຸດຍຸດໂທປະກອນເຕັກນິກໃຫ້ມີຄຸນນະພາບສູງ. ເຈົ້າ ແລະ ທາງດ້ານວຽກງານການຄຸ້ມຄອງທາງດ້ານເຕັກນິກ ທາງກົມໃຫຍ່ເຕັກນິກກອງທັບຂອງພວກເຮົາໄດ້ມີການນຳພາຊີ້ນຳຈັດຕັ້ງປະຕິບັດຄືແນວໃດ? ຮັບປະກັນວຽກງານເຕັກນິກໃຫ້ແກ່ການຝຶກແອບຮ່ຳຮຽນ ກຽມພ້ອມສູ້ຮົບ, ສູ້ຮົບທັນເວລາ, ປັບປຸງແບບແຜນວິທີເຮັດວຽກແບບໃໝ່, ວິໄສທັດຂອງກົມໃຫຍ່ເຕັກນິກທີ່ວ່າ ສ້າງຂະແໜງການເຕັກນິກໃຫ້ໜັກແໜ້ນເຂັ້ມແຂງທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມືອາຊີບທາງດ້ານວິຊາສະເພາະ, ການຄຸ້ມຄອງພາຫະນະ, ເຄື່ອງຈັກ, ວັດຖຸອາໄຫຼ່, ບົວລະບັດສ້ອມແປງ, ອົບຮົມວິຊາສະເພາະເຕັກນິກ ຕາມຂໍ້ກຳນົດວ່າດ້ວຍການປະກອບລົດປະຈຳຕຳແໜ່ງໃຫ້ນາຍທະຫານຂັ້ນສູງ, ນິຕິກຳກ່ຽວກັບການສ້າງສາງຕົວແບບ, ຕິດປ້າຍ ແລະ ອອກທະບຽນ, ຕິດຕາມ, ອອກໃບຂັບຂີ່ ແລະ ເກັບກຳສະຖິຕິ, ເອົາໃຈໃສ່ຊີ້ນຳຕິດຕາມສະພາບພາຫະນະອາວຸດຍຸດໂທປະກອນເຕັກນິກ ເພື່ອຂຶ້ນບັນຊີໃຫ້ຖືກຕ້ອງຕາມວັດຖຸຕົວຈິງ ແລະ ປັບປຸງລະບົບບັນຊີໃຫ້ມີຄວາມເປັນເອກະພາບໃນທົ່ວກອງທັບ, ເອົາໃຈໃສ່ກໍ່ສ້າງ ແລະ ປັບປຸງບັນດາເອກະສານວິຊາສະເພາະ ເພື່ອແນໃສ່ເຮັດໃຫ້ການຄຸ້ມຄອງບັນຊີໃຫ້ຮັດກຸມ ແລະ ມີຄວາມເປັນເອກະພາບໃນວຽກງານຄຸ້ມຄອງພາຫະນະອາວຸດຍຸດໂທປະກອນເຕັກນິກໃນທົ່ວກອງທັບ ເຊັ່ນ ຂໍ້ກຳນົດວ່າດ້ວຍວຽກງານເຕັກນິກໃນທົ່ວກອງທັບ. ເຈົ້າ, ຄຽງຄູ່ກັນນັ້ນ ວຽກງານອົບຮົມກໍ່ສ້າງກຳລັງເຕັກນິກເດ ເຮົາໄດ້ຈັດຕັ້ງຄືແນວໃດ? ເຈົ້າ, ກ່ຽວກັບວຽກງານອົບຮົມກໍ່ສ້າງກຳລັງເຕັກນິກ ໂດຍປະຕິບັດຕາມທິດນຳຂອງກະຊວງປ້ອງກັນປະເທດ, ສີ່ໜ້າທີ່ໃຫຍ່ 26 ແຜນງານ, ການກໍ່ສ້າງພະນັກງານເຕັກນິກໃນທົ່ວກອງທັບໃຫ້ເປັນກຳລັງທີ່ເຂັ້ມແຂງ ແລະ ຫັນເປັນໜຸ່ມ. ເຈົ້າ. ຮັບປະກັນໃຫ້ແກ່ການສ້າງພະນັກງານສາມຮຸ່ນ, ກົມໃຫຍ່ເຕັກນິກພວກເຮົາຈຶ່ງໄດ້ກຳນົດແຜນຍຸດທະສາດເປັນແຕ່ລະໄລຍະ, ໂດຍເລັງໃສ່ການກໍ່ສ້າງພະນັກງານເຕັກນິກໃນທຸກດ້ານໃຫ້ມີຄວາມໜັກແໜ້ນເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ, ຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ ແລະ ວຽກງານຮັບປະກັນເຕັກນິກ ໃຫ້ແກ່ພາຫະນະອາວຸດຍຸດໂທປະກອນເຕັກນິກໃນທົ່ວກອງທັບ, ມີທັງວຽກງານອົບຮົມ, ບຳລຸງ ແລະ ກໍ່ສ້າງ ແຕ່ຂັ້ນນາຍຊ່າງສ້ອມແປງ ຂຶ້ນວິສະວະກອນ ຈົນເຖິງຊ່ຽວຊານໃນລະດັບການສຶກສາແຕ່ຊັ້ນກາງ, ຊັ້ນສູງ, ປະລິນຍາຕີ, ປະລິນຍາໂທ ແລະ ຄົ້ນຄວ້າປະລິນຍາເອກ ຢູ່ພາຍໃນ ແລະ ຕ່າງປະເທດ ເຊັ່ນ ສ ຣັດເຊຍ, ສປ ຈີນ, ສສ ຫວຽດນາມ ແລະ ປະເທດອື່ນໆ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນແຕ່ລະໄລຍະ ເຈົ້າ ແລະ ເປັນການຮອງຮັບການກຽມພ້ອມດ້ານວິຊາການ ຕໍ່ກັບການຫັນກອງທັບເປັນກອງທັບປະຕິວັດ ມີແບບແຜນ ແລະ ທັນສະໄໝເທື່ອລະກ້າວ. ເຈົ້າ, ທາງດ້ານວຽກງານອຸດສາຫະກຳປ້ອງກັນຊາດ, ທາງກົມໃຫຍ່ເຕັກນິກຂອງພວກເຮົາໄດ້ຈັດຕັ້ງຄືແນວໃດ? ເຈົ້າ, ກ່ຽວກັບວຽກງານອຸດສາຫະກຳປ້ອງກັນຊາດ ໄດ້ຊີ້ນຳບັນດາຫົວໜ່ວຍທຸລະກິດຜະລິດອຸດສາຫະກຳໃຫ້ມີທ່ວງທ່າກ້າວໜ້າ. ເຈົ້າ. ຍົກລະດັບຄວາມອາດສາມາດໃນການນຳໃຊ້ພາຫະນະເຕັກນິກທີ່ທັນສະໄໝເຂົ້າໃນການຜະລິດ ມີຄຸນນະພາບດີຂຶ້ນ, ມີຜະລິດຕະພັນຫຼາຍຊະນິດອອກຮັບໃຊ້ກອງທັບ ແລະ ຮັບໃຊ້ສັງຄົມ, ພ້ອມທັງຕິດຕາມຂົນສົ່ງເຄື່ອນຍ້າຍໄປໂຄງການຕ່າງໆໃຫ້ມີຄວາມປອດໄພ. ເຈົ້າ, ຕິດພັນກັບວຽກງານວິຊາສະເພາະແລ້ວ, ທາງດ້ານວຽກງານກໍ່ສ້າງພັກພະນັກງານ, ທາງກົມໃຫຍ່ເຕັກນິກຂອງພວກເຮົາໄດ້ນຳພາຈັດຕັ້ງປະຕິບັດຄືແນວໃດ? ເຈົ້າ. ຄະນະພັກກົມໃຫຍ່ເຕັກນິກພວກເຮົານຳພາຕາມການລວມສູນປະຊາທິປະໄຕຢ່າງເຂັ້ມງວດ, ມີຄວາມເປັນເອກະພາບພາຍໃນພັກ. ເຈົ້າ. ມີການແບ່ງຄວາມຮັບຜິດຊອບໃຫ້ແຕ່ລະຄະນະພັກ ແຕ່ລະຂັ້ນຢ່າງຈະແຈ້ງ, ເຮັດວຽກມີແຜນການ, ມີແຜນງານແຕ່ລະອາທິດ, ເດືອນ, ໄຕມາດ, ປີ, ຢ່າງລະອຽດ, ເຄື່ອນໄຫວຕິດຕາມຊຸກຍູ້ສະມາຊິກພັກ, ໜ່ວຍພັກ, ຄະນະພັກ ເຄື່ອນໄຫວປະຕິບັດຕາມແຜນການ. ເຈົ້າ. ມີການສະຫຼຸບຕີລາຄາ, ຖອດຖອນບົດຮຽນ, ປຶກສາຫາລື, ມີປະຊາທິປະໄຕເອກະພາບໃນໝູ່ຄະນະ ແລະ ປະຕິບັດລະບອບສ່ອງແສງລາຍງານເປັນປົກກະຕິ. ຊີ້ນຳຄະນະພັກ, ຄະນະບັນຊາແຕ່ລະຂັ້ນ ຈັດຕັ້ງປະຕິບັດວຽກງານຮັບປະກັນເຮັດໃຫ້ສະພາບມີຄວາມສະຫງົບ, ເປັນຕົ້ນແມ່ນຮັກສາຄວາມສະຫງົບພາຍໃນກົມກອງ, ປ້ອງກັນເວນຍາມ, ພ້ອມທັງປະສານສົມທົບກັບກົມກອງອ້ອມຂ້າງ ແລະ ອຳນາດການປົກຄອງ ເຄື່ອນໄຫວແກ້ໄຂ ໜໍ່ແໜງກຸ່ມຄົນບໍ່ດີ, ຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ຕ່າງໆ ທີ່ອາດຈະເກີດຂຶ້ນ. ເຈົ້າ. ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານນັກຮົບໃນທົ່ວຂະແໜງການເຕັກນິກ ຮັບຮູ້ເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກ, ໂຄສະນາຈັດຕັ້ງເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດ, ເຈົ້າ. ມະຕິກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກກົມໃຫຍ່ເຕັກນິກເປັນປົກກະຕິ. ປຸກລະດົມດ້ານຕ່າງໆ ເພື່ອສ້າງຜົນງານຄຳນັບຮັບຕ້ອນວັນຊາດທີ 2 ທັນວາ ຄົບຮອບ 50 ປີ, ເຈົ້າ. ວັນສ້າງຕັ້ງກອງທັບປະຊາຊົນລາວ ແລະ ວັນສຳຄັນຕ່າງໆຂອງພັກ ຂອງຊາດຢ່າງມີເນື້ອໃນເລິກເຊິ່ງກວ້າງຂວາງ, ຈັດຕັ້ງເຊື່ອມຊຶມເນື້ອໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຢູ່ອົງການ ແລະ ຮາກຖານພັກໃນທົ່ວຄະນະພັກອົງການກົມໃຫຍ່ເຕັກນິກ, ສະຫຼຸບຜົນສຳເລັດການນຳພາກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ປະຕິບັດລະບອບສ່ອງແສງລາຍງານເປັນປົກກະຕິ. ໂຄສະນາຂະຫຍາຍພັກປະຕິບັດຖືກຕ້ອງຕາມທິດນຳ, ຖືເອົາຄຸນນະພາບເປັນກົກ. ປັດຈຸບັນທົ່ວອົງຄະນະພັກກົມໃຫຍ່ເຕັກນິກມີ 15 ຄະນະພັກຮາກຖານ, ມີ 62 ໜ່ວຍພັກ, ເຈົ້າ. ມີ 18 ໜ່ວຍພັກຮາກຖານ, ລວມທັງໝົດ 80 ໜ່ວຍພັກ. ມີສະມາຊິກພັກທັງໝົດ 1,996 ສະຫາຍ, ຍິງ 244 ສະຫາຍ. ໜ່ວຍພັກທີ່ກະຊວງປ້ອງກັນປະເທດຮັບຮອງ 69 ໜ່ວຍພັກໃນປີ 2024 ໄດ້ຈັດພິທີມອບຮັບຢ່າງສົມກຽດ. ເຈົ້າ. ສ່ວນການກວດກາຕີລາຄາແບ່ງຄຸນນະພາບສະມາຊິກພັກ ໜ່ວຍພັກປີ 2025 ສຳເລັດຕາມແຜນການ, ພ້ອມທັງຄົ້ນຄວ້າຜ່ານຄະນະບໍລິຫານງານພັກອົງການກົມໃຫຍ່ ສະເໜີຂັ້ນເທິງຮັບຮອງຕາມລະບຽບການ. ເຈົ້າ, ສຳລັບທິດທາງແຜນການໃນຕໍ່ໜ້າ ທາງກົມໃຫຍ່ເຕັກນິກຂອງພວກເຮົາໄດ້ມີທິດທາງແຜນການຄືແນວໃດ? ເຈົ້າ, ທິດທາງໃນຕໍ່ໜ້າ, ບັນຫາທີໜຶ່ງ ສືບຕໍ່ສຶກສາອົບຮົມການເມືອງນຳພາແນວຄິດ ເຈົ້າ. ໃຫ້ພະນັກງານສະມາຊິກພັກນັກຮົບຢ່າງກວ້າງຂວາງ, ເລິກເຊິ່ງ, ແທດເຖິງຕົວຈິງ ເຈົ້າ. ເພື່ອໃຫ້ມີຄວາມເປັນເອກະພາບກັບແນວທາງນະໂຍບາຍລວມຂອງພັກ. ສອງ ເພີ່ມທະວີບົດບາດການນຳພາຂອງພັກແຕ່ລະຂັ້ນໃຫ້ສູງຂຶ້ນ, ພ້ອມກັນຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນດ້ວຍຄວາມຮັບຜິດຊອບສູງ. ເຈົ້າ. ສາມ ຫັນເອົາມະຕິສ້າງເປັນແຜນການລະອຽດ ໃຫ້ແທດເໝາະກັບໜ້າທີ່ການເມືອງຂອງແຕ່ລະກົມກອງ ແລະ ສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານນັກຮົບຮັບຮູ້ເຂົ້າໃຈ ແລະ ເປັນເອກະພາບໃນທຸກວຽກງານ. ສັງລວມແລ້ວ, ຕະຫຼອດໄລຍະ 1 ປີຜ່ານມາ, ຄະນະພັກ, ຄະນະບັນຊາພວກເຮົາໄດ້ເປັນເຈົ້າການຈັດຕັ້ງຜັນຂະຫຍາຍເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ເຈົ້າ. ມະຕິຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດ ແລະ ມະຕິຄັ້ງທີ 2 ຂອງອົງຄະນະພັກກົມໃຫຍ່ເຕັກນິກຢ່າງມີປະສິດທິຜົນສູງ. ເຈົ້າ. ໂດຍສະເພາະແມ່ນການຈັດຕັ້ງຜັນຂະຫຍາຍສີ່ໜ້າທີ່ໃຫຍ່ 26 ແຜນງານເຂົ້າສູ່ຊີວິດຕົວຈິງ. ຂະແໜງການເຕັກນິກມີການເຕີບໃຫຍ່ ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ. ວຽກງານເຕັກນິກອຸດສາຫະກຳປ້ອງກັນຊາດ ມີການພັດທະນາຂຶ້ນຢ່າງຕໍ່ເນື່ອງ. ຂະແໜງການເຕັກນິກໄດ້ກາຍເປັນເສນາທິການໃຫ້ກະຊວງປ້ອງກັນປະເທດ ດ້ານວຽກງານເຕັກນິກ ຕາມພາລະບົດບາດ ແລະ ໜ້າທີ່ຂອງຕົນ. ເຈົ້າ. ໃນໂອກາດຊົມເຊີຍວັນສ້າງຕັ້ງກົມໃຫຍ່ເຕັກນິກກອງທັບຄົບຮອບ 11 ປີ ທີ່ມີຄວາມໝາຍສຳຄັນນີ້, ຂໍອວຍພອນໄຊອັນປະເສີດໃຫ້ບັນດາສະຫາຍຄະນະນຳກະຊວງປ້ອງກັນປະເທດ, ຄະນະນຳກົມໃຫຍ່ເຕັກນິກ, ຄະນະພັກ, ຄະນະບັນຊາກົມກອງ, ຕະຫຼອດຮອດພະນັກງານນັກຮົບໃນທົ່ວກອງທັບ, ໂດຍສະເພາະພະນັກງານຂະແໜງການເຕັກນິກ ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ອັນມີກຽດຂອງບັນດາສະຫາຍ. ຂໍຂອບໃຈ. ທ່ານຜູ້ຊົມ, ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນພາລະບົດບາດໜ້າທີ່ຫຼັກ ແລະ ວຽກງານອື່ນໆຂອງກົມໃຫຍ່ເຕັກນິກ ທີ່ທາງລາຍການຫວນຄືນມູນເຊື້ອນຳມາໃຫ້ທ່ານຮັບຊົມ. ໂອກາດນີ້ຂໍຂອບໃຈມາຍັງທ່ານ ພົນຈັດຕະວາ ຄຳສິງ ລືເດດສົມບັດ ຮອງຫົວໜ້າກົມໃຫຍ່ເຕັກນິກກອງທັບ ທີ່ໄດ້ສະຫຼະເວລາອັນມີຄຸນຄ່າ ຮ່ວມສົນທະນາກັບທີມງານລາຍການຂອງພວກເຮົາໃນຄັ້ງນີ້. ອວຍພອນໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສືບຕໍ່ເຮັດສຳເລັດໜ້າທີ່ອັນມີກຽດສະຫງ່າຂອງທ່ານ. ທ່ານຜູ້ຊົມ, ມາຮອດນີ້ເວລາທາງລາຍການຫວນຄືນມູນເຊື້ອກໍໄດ້ໝົດພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ. 23 ມິຖຸນາ ປະກາດອອກມາຢ່າງເປັນທາງການ, ກົມໃຫຍ່ເຕັກນິກການທະຫານ ໜຶ່ງໃນວຽກງານສຳຄັນແຖວໜ້າ ກອງທັບປະຊາທົ່ວອານາມັນກໍຕ້ອງມີ ເຕັກນິກເທັກໂນໂລຊີ ວຽກງານອັນນີ້ຕ້ອງຮັບປະກັນ.